ມາຫົດຜັກ ຫົດຜັກບາດນີ້. ໂອ້ ຜັກທີ່ລະບ່າວຊື້ມາໃຫ້ ເຫັນບໍ່ນີ້? ເອົາ ຫົດ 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 ຫຳ ພາກັນຫຍຸ້ມ ພາກັນຫົດ. ເອົາ ໃຫ້ມັນທົ່ວ ໃຫ້ມັນທົ່ວ. ໄດ້ຍ້ອນຕົວະນີ້ພີ່ນ້ອງເອີຍເນາະ ເຝົ້າບ້ານເຝົ້າເຮືອນ ຖ້າພໍ່ຖ້າແມ່ກໍຫົດຜັກຫົດຫຍ້າຖ້າເນາະ. ບັກຫຼ້າເພິ່ນ ມາຫົດບາດນີ້. ໂອ້ ໄປຫົດໝາກມ່ວງອັນ ຂອງອັນອ້າຍພີ້ບາດນີ້ເນາະ. ເບິ່ງ ມັນບໍ່ອອກດອກ. ໂອ້ ໄຂ່ເລີຍພີ່ນ້ອງເອີຍເນາະ. ໂອ້ ງາມໆ ບາດນີ້ ຮັງໄກ່ເຈົ້າເນາະ. ອັນນັ້ນເຈົ້າແຍກ ມັນຕອດກັນບໍ່? ສອງ ສີ່ ຫົກ ແປດໂຕຄືເກົ່ານີ້ພີ່ນ້ອງ. ໂທ້ ປຶບ ໂອ້ ມີໄຂ່ແລ້ວພີ່ນ້ອງເອີຍເນາະ. ຈັກໜ່ວຍ ຈັກໜ່ວຍເດີ. ປຶບ ໂອ້ໂຫ ຫຼັງເກືອບຫັກ. ອຶບ ເດີ. ເນາະ ກາບທັກທາຍເດີເນາະ ທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເນາະ. ພໍ້ກັນກັບບ່າວຈັນພີ່ນ້ອງເອີຍເນາະ ຕັດພາບມາທາງພີ້ບັດທີນີ້. ໂທ້ເນາະ ບໍ່ໄດ້ເຂົ້າມາເປັນເວລາດົນນານພີ່ນ້ອງເອີຍ ຕັ້ງແຕ່ເອົາໄກ່ເອົາກາມາປະມາປ່ອຍໃຫ້ລາວເນາະ ກໍບໍ່ໄດ້ເຂົ້າມາໃກ້ເລີຍພີ່ນ້ອງເອີຍເນາະ. ເປັນຈັ່ງໃດ ປ້າ ຮົ້ວແຄແປນເອີດເຕີດບັດທີນີ້ພີ່ນ້ອງເອີຍ ລາວກົ່ນຖິ້ມເບິດເນາະ ໂຕຮົ້ວເກົ່າວ່າຊັ້ນຊະ. ໂອ້ ເນາະ ມີຄູ່ມີຄົນຢູ່ມັນກະຄືແຫຼະແບບນີ້ພີ່ນ້ອງເອີຍ. ກົກໄມ້ກົກຕອກຂຽວສະອຸສະອຸມ ປັກຄຸມຊຸ່ມເຢັນເນາະ. ໜ້າບ້ານເຮືອນຊານແປແປນພີ່ນ້ອງເອີຍ. ໂທ້ ມື້ນີ້ກະທາງບ່າວຈັນພີ່ນ້ອງເອີຍ ເຂົ້າມາຢ້ຽມມາຢາມເບິ່ງກ່ອນເນາະ ໄກ່ເປັນຈັ່ງໃດເນາະ ສະໝ້ອຍສະໝີຢູ່ມື້ນີ້ພີ່ນ້ອງເອີຍ. ໂອ້ ຜູ້ ທາງນ້ອງເພິ່ນຫົດຜັກຢູ່ທາງນັ້ນພີ່ນ້ອງເອີຍ ລຸກກຸກກົວຢູ່ເນາະ. ໂອ້ ນີ້ແຫຼະພີ່ນ້ອງເອີຍ ທາງບ້ານເພິ່ນຊານເພິ່ນກໍໄດ້ພີ່ນ້ອງເນາະ. ສູງເຕິງເຈິງຄືເກົ່າເນາະ ນີ້ ສະອາດສະອ້າງຄືເກົ່າພີ່ນ້ອງເອີຍເນາະ. ໂອ້ຍເນາະ ໂດຍ ເປັນຈັ່ງໃດໄກ່ກາຫາຫຸ່ນ ມາພີ່ນ້ອງເອີຍເນາະ ຊິແມ່ນພໍ່ແມ່ເພິ່ນບໍ່ຢູ່ບໍ່ມື້ນີ້ ນ້ອງມິດສະໝ້ອຍສະໝີຢູ່. ເອົາ ມື້ນີ້ບໍ່ແມ່ນໄປຫາສອງອ້າຍນ້ອງກຳພ້າເພິ່ນເດ້ພີ່ນ້ອງເອີຍເນາະ ມາຫານ້ອງສອງອ້າຍນ້ອງ ລູກຂອງອ້າຍໝູເພິ່ນມື້ນີ້ພີ່ນ້ອງເອີຍ. ປາດໂທ້ເນາະ ຜັກຫຍ້າເພິ່ນກຳລັງຫົດພີ່ນ້ອງເອີຍເນາະ. ໂອ້ຍເນາະ ສະບາຍດີບັກຄຳ. ສະບາຍດີ ສະບາຍດີເນາະ. ອັນຊື່ໃດກໍເຈົ້ານະ? ຊື່ເລ. ຊື່ທ້າວເລກັບທ້າວຫຍັງກໍ? ທ້າວຫຼ້າ. ທ້າວເລ ທ້າວຫຼ້າ. ມາຫົດຜັກ ຫົດຜັກບາດນີ້. ໂອ້ ຜັກທີ່ລະບ່າວຊື້ມາໃຫ້ ເຫັນບໍ່ນີ້? ເອົາ ຫົດ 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 ຫຳ ພາກັນຫຍຸ້ມ ພາກັນຫົດ. ເອົາ ໃຫ້ມັນທົ່ວ ໃຫ້ມັນທົ່ວ. ໝາກພ້າວເຕ້ຍເດ້ຫຳເອີຍນະເນາະ ຫົດເອົາເດີ ໝາກພ້າວເຕ້ຍເດີ. ຍັງຕົ້ນດຽວພີ່ນ້ອງເອີຍເນາະ ນອກຈາກນັ້ນຕາຍເບິດ. ໂອ້ ພໍ່ແມ່ເຈົ້າໄປໃສມື້ນີ້? ໄປຕັດອ້ອຍ ຍັງບໍ່ທັນມາ. ໂອ້ ຄ່ຳພຸ້ນບໍ່ເພິ່ນມາ? ໄປທັງສອງຜົວເມຍເພິ່ນເລີຍ. ເຈົ້າຢູ່ເຝົ້າເຮືອນ. ມາເຂົ້າມານ້ຳໄວ້ແລ້ວບໍ່? ໜຶ້ງແລ້ວບໍ່ມື້ນີ້? ຍັງບໍ່ທັນໜຶ້ງ. ຍັງບໍ່ທັນໜຶ້ງຢູ່. ໂອ້ ແລ້ວລະບໍ່ ຫົດຜັກນີ້ແລ້ວລະ? ເຫຼືອແຕ່ໝາກມ່ວງ. ເອົາ ຫຍຸ້ມອີກ ຫຍຸ້ມອີກລະ ໄປຫຍຸ້ມຊ່ອຍອ້າຍເພິ່ນເນາະ. ເອົາ ໂອ້ ພີ່ນ້ອງເອີຍ ບໍ່ໄດ້ເຂົ້າມາຢ້ຽມດົນເຕີບເນາະ. ແຫ້ງຢູ່ບໍ່ຫາ ຫຳ? ແຫ້ງຢູ່ບໍ່? ນ້ຳແຫ້ງຢູ່ເນາະ. ແປງໃໝ່. ແປງໃໝ່ອີກແລ້ວ. ພອຍມັນຫຼຸດ. ໂອ້ຍ ມາບໍ່ພໍ້ພໍ່ເພິ່ນຊ້ຳ ພີ່ນ້ອງເອີຍເນາະ. ວ່າຊິວາງແຜນໃຫ້ພໍ່ເພິ່ນເຮັດງານໃຫຍ່ເດ້ນີ້ເນາະ. ທາງແມ່ເພິ່ນວ່າຢາກຈ້າງທາງພໍ່ເຈົ້າຂຸດຄອງ ຊິປ່ອຍປາວ່າຊັ້ນ. ດຽວແມ່ເພິ່ນຊິຈ້າງເນາະ. ດຽວຊິບອກພໍ່ເຈົ້າເດີ ບັດນີ້ເດີ. ດຽວລາວກໍມາ. ຈັກໜ້ອຍບໍ່ລາວມາ? ເອີຍ ຕາຍຄັກບາດນີ້ພີ່ນ້ອງເອີຍ. ພໍ້ແຕ່ສອງອ້າຍນ້ອງເພິ່ນຫຍຸ້ມນ້ຳຫົດຜັກຢູ່. ເອົາ ຍົບໆ ລະ ອຶບ ອຶບ ເຮັດ ໄດ້ຍ້ອນຕົວະນີ້ພີ່ນ້ອງເອີຍເນາະ. ເຝົ້າບ້ານເຝົ້າເຮືອນ ຖ້າພໍ່ຖ້າແມ່ກໍຫົດຜັກຫົດຫຍ້າຖ້າເນາະ. ບັກຫຼ້າເພິ່ນ ມາຫົດບາດນີ້. ໂອ້ ໄປຫົດໝາກມ່ວງອັນ ຂອງອັນອ້າຍພີ້ບາດນີ້ເນາະ. ນີ້ ຫົດ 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 ທຳ. ພໍ່ເຈົ້າຂີ່ລົດບໍ່ໄປ? ແມ່ນບໍ່ນີ້ເນາະ? ໂອ້ ບໍ່ແມ່ນຊ້ຳພີ່ນ້ອງເອີຍ. ຫົດ ຫົດ ຫົດ. ໝາກຫຸ່ງນີ້ບໍ່ໄດ້ກິນໝາກຫຸ່ງເນາະ ມັນເປັນຕົວຜູ້ເນາະ. ເອົ້າ ພີ່ນ້ອງເອີຍ ມີແຜນການໃໝ່ທາງແມ່ເພິ່ນເນາະ. ແຕ່ວ່າຢາກໃຫ້ທາງອ້າຍໂມນີ້ແຫຼະເປັນຜູ້ຂຸດໃຫ້ວ່າຊັ້ນພີ່ນ້ອງເອີຍ. ເພິ່ນຊິເຮັດຄອງໃສ່ໄກ່ເນາະ ຈວດໄປນີ້ ຈວດໄປຫັ້ນ ຈວດ ຈວດ ຈວດໄປຄຸງພຸ້ນແຫຼະ ຄຸງຕົ້ນໄມ້ພຸ້ນວ່າຊັ້ນເນາະ. ແລ້ວກໍປູກຕົ້ນໄມ້ຕາມຮິມເນາະ. ຕາມນີ້ກໍປ່ອຍປາວ່າຊັ້ນພີ່ນ້ອງເອີຍເນາະ. ແຕ່ວ່າເພິ່ນຢາກຈ້າງທາງອ້າຍໂມເພິ່ນນີ້ເຮັດຫັ້ນນະເນາະ. ຈັກຊິ ເພິ່ນຊິຈ້າງເທົ່າໃດ ເພິ່ນຊິເອົາເທົ່າໃດກໍຍັງບໍ່ຮູ້ພີ່ນ້ອງເອີຍ. ຄວາມເລິກກໍຊິປະມານກາງຂາເນາະ ກວ້າງກໍປະມານ 80 ຫຼືວ່າແມັດໜຶ່ງນະ ຄວາມກວ້າງນະ. ບໍ່ໃຫ້ກວ້າງ ບໍ່ຮອດດອກແມັດເນາະ ເອົາປະມານ 80 ນີ້ກໍໄດ້. ເຮັດໄປຕາມນີ້ແຫຼະພີ່ນ້ອງເອີຍເນາະ. ດຽວຊິບອກທາງອ້າຍໂມເພິ່ນໃໝ່ ເພິ່ນບໍ່ຢູ່ຊ້ຳມື້ນີ້. ໂອ້ຍ ພີ່ນ້ອງເອີຍ ຢ້ານລາວອັນຢາກໄປເກັບກ່ຽວອັນນີ້ກ່ອນວ່າຊັ້ນຊະເນາະ. ຊ່ວງມັນອັນນີ້ວ່າຊັ້ນ ຊ່ວງເພິ່ນກຳລັງເປີດຕັດອ້ອຍຢູ່ເນາະ. ມາບັກຫຼ້າ ມາຫົດ ມາຫົດ. ໃສ ນີ້ກໍ ອັນນີ້ລາວຫວ່ານ ຫວ່ານລາວນີ້ພີ່ນ້ອງເອີຍ. ສີເພິ່ນກໍຍັງທັນໄດ້ຍ້ອມຊ້ຳພີ່ນ້ອງເອີຍ ຊື້ມາໃຫ້ແລ້ວເນາະ. ໂອ້ ລາວຍັງບໍ່ມີເວລາຍ້ອມນະ ຕາເບິ່ງນີ້ພີ່ນ້ອງນະ ບໍ່ຄ່ອຍໄດ້ຢູ່ເຮືອນຊ້ຳ. ຫົດ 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 ຫົດລະ ຮຶບ ນີ້ ໃກ້ຊິໄດ້ກິນໝາກແລ້ວນີ້ເນາະ. ໂອ້ ນີ້ ຫົດ ຫົດອັນນີ້ມັນນຳບັກຫຼ້າ ມັນຈະຈັບໝາກມັນເດ້. ຫົດໃບມັນນຳ ຫົດຮວດລົງແຕ່ເທິງພີ້ແຫຼະ ໝາກມັນຈຶ່ງຈັບບໍ່ເນາະ. ໂທ້ ພີ່ນ້ອງເອີຍ ໂອເຄ ອັນນີ້ໝາກແອັບເປິ້ນ ໝາກອັນຄືໝາກຄ້າຍໆກັບໝາກແອັບເປິ້ນນີ້ແຫຼະເນາະ. ໄດ້ກິນແລ້ວນີ້ພີ່ນ້ອງເອີຍ. ໂອ້ ຫົດຕົວເອງບາດ. ເຈົ້ານີ້ບໍ່ໜຶ້ງເຂົ້າແຕ່ເກົ່າບັກຫຼ້າ ແມ່ນບໍ່? ເພິ່ນໜຶ້ງເຂົ້າກໍເປັນຢູ່ບໍ່ເຈົ້າ? ແມ່ນຢູ່ບໍ່? ມາ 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 ມາຈຸໄຟໃຫ້ລາວບໍ່ເບິ່ງແດ່ຊັ້ນໄວ້. ອັນ ເອົາເຂົ້າມາເກືອໄກ່ເບິ່ງຢູ່ບັກຫຼ້າ. ເອົາເຂົ້າມາເບິ່ງຢູ່. ອໍ ເບິ່ງໄກ່ລາວ ລາວເຮັດຄອກໃໝ່ເບິດແລ້ວພີ່ນ້ອງເອີຍເນາະ. ມີໂຕຕາຍຢູ່ບໍ່ບັກຫຳ? ມີແຕ່ໂຕໃຫຍ່ ສັບໂຕນ້ອຍ. ບໍ່ໄດ້ຕາຍບໍ່? ບໍ່ໄດ້ມີອັນ ລາວບໍ່ຊື້ມາໃຫ້ຍັງເບິດບໍ່? ໂອ້ ເພິ່ນເຮັດຮັງມັນໄວ້ຢູ່ພີ່ນ້ອງເອີຍເນາະ. ໂອ້ ມີ ມັນໄຂ່ແລ້ວບໍ່ບັກຫຳ? ໄຂ່ແລ້ວ. ໂທ້ ເບິ່ງ ເບິ່ງບັກຫຼ້າເບິ່ງ. ໄຂ່ຫ້າໜ່ວຍ. ອຶບ ມັນບໍ່ອອກດອກ. ໂອ້ ໄຂ່ແລ້ວພີ່ນ້ອງເອີຍເນາະ. ໂອ້ ງາມໆ ບາດນີ້ຮັງໄກ່ເຈົ້າເນາະ. ອັນນັ້ນເຈົ້າແຍກ ມັນຕອດກັນບໍ່? ສອງ ສີ່ ຫົກ ແປດໂຕຄືເກົ່ານີ້ພີ່ນ້ອງ. ຊຸມໃຫຍ່ນີ້ກັບໂຕນີ້. ໂອ້ ເດ້ພີ່ນ້ອງເນາະ. ເຂົ້າລະບໍ່? ຊື້ມາໃຫ້ອັນເບິດລະບໍ່? ຍັງຢູ່ເນາະ. ເອົາໂຮຍໃຫ້ໂຕນັ້ນແດ່ ມັນກໍຢາກນຳຄືກັນໂຕນະ. ໂຮຍປານໄປໂລດ. ໂອ້ ມີໄຂ່ເດີພີ່ນ້ອງເອີຍເນາະ. ອັດໄວ້ເດີບັດນີ້ເດີ. ເບິ່ງລູກຫຼ້າທາງນີ້ ເຂົາເບິ່ງໄຂ່ເຈົ້າແດ່. ຮຶບ ຮຶບ ລົງບາດມືເດ້. ເຂົ້າໄປເບິ່ງຢູ່. ໂທ້ ປຶບ ໂອ້ ມີໄຂ່ແລ້ວພີ່ນ້ອງເອີຍເນາະ. ຈັກໜ່ວຍ ຈັກໜ່ວຍ ນັບເບິ່ງຢູ່. ມີຫົກອັນ ຫົກໜ່ວຍ. ເອີຍ ພີ່ນ້ອງເອີຍເນາະ. ນີ້ໄກ່ ເອົາ ຄ່ອຍລ້ຽງໄປບັກຫຳເນາະ ດຽວມັນກໍແຜ່ໄປອີກດອກເນາະ. ອຶບ ອັດໄວ້ບາດນີ້ ຍັງໄກ່ອອກມາ ຍັງບໍ່ທັນມີຮົ້ວຊ້ຳເນາະ. ພໍ່ເຈົ້າມ້າງທຳຄວາມສະອາດຮຽບຮ້ອຍເບິດແລ້ວ. ພີ່ນ້ອງເອີຍ ປົກກະຕິພໍ່ເຈົ້າໄປຄູ່ມື້ບໍ່ ເຮັດວຽກຄູ່ມື້? ຄ່ຳມາແຕ່ເກົ່າເນາະ. ໄກບໍ່ເພິ່ນໄປ ໄປຢູ່ໃສ? ບໍ່ຮູ້ ເຮົາກໍບໍ່ເຄີຍໄປ. ບໍ່ເຄີຍໄປຈັກເທື່ອ ເລີຍບໍ່ຮູ້ບາດນີ້ເນາະ. ມາ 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 ມາເບິ່ງຈຸ ເບິ່ງໝ່ອງຈຸຟືຍຈຸໄຟເຈົ້າເບິ່ງຢູ່ຫັ້ນ. ເຈົ້າຈຸເປັນຢູ່ບໍ່ໄຟນີ້? ໂທ້ ພີ່ນ້ອງເອີຍເນາະ. ໄຟ ໜຶ້ງເຂົ້າຖ້າແມ່ກໍໄດ້ຢູ່ບໍ່? ໄດ້ເນາະ. ດີໆ ພີ່ນ້ອງເອີຍ. ເອົາ ເຫັນໜຶ້ງເຂົ້າເບິ່ງຢູ່ຫັ້ນ. ແມ່ບໍ່ມາເຂົ້າ. ເພິ່ນບໍ່ໄດ້ມາເຂົ້າໄວ້ຊ້ຳ. ເດ້ນີ້ ອັນນັ້ນ. ເອົ້າ ບໍ່ແມ່ນ. ມັນຮົ່ວ. ບໍ່ໄດ້ມາເຂົ້າຊ້ຳ. ວ້າຍ ບາດນີ້ເຮັດໄດ້ຊະ ມື້ແລງພຸ້ນແລ້ວ ຊິມີຫຍັງກິນມື້ແລງ? ເຂົ້າເຈົ້າ. ເອົາຫຸງເຂົ້າເຈົ້າເອົາ. ເອົາ ເປັນຫຍັງໄງເນາະ. ເອົາ ບໍ່ເປັນຫຍັງສຳບັກຫຼ້າເນາະ. ເຝົ້າຖຽງຖ້າແມ່ ນີ້ພີ່ນ້ອງເອີຍເນາະ. ເຮືອນຊານບ້ານຊ່ອງເພິ່ນ ຜັກຫຍ້າ ໂອ້ໂທ້ ພີ່ນ້ອງເອີຍ ປູກຮຽບຮ້ອຍເບິດເລີຍເນາະ. ຊິເຮັດແນວໃດຊະບາດນີ້ ວ່າຊິບອກພໍ່ເຈົ້າ ໃຫ້ພໍ່ເຈົ້າ ຄຳພໍ່ເຈົ້າ ມື້ໃດພໍ່ເຈົ້າວ່າງເດີ ດຽວຊິໂທບອກເພິ່ນໃໝ່ ໃຫ້ເພິ່ນຂຸດຄອງ ເຮັດແບບກ້ຽວ ກ້ຽວ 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 ກ້ຽວ. ຕອນແລງລາວຊິເບິ່ງຄລິບ. ຮະ? ຕອນແລງລາວຊິເບິ່ງຄລິບ. ລາວຊິເບິ່ງຄລິບບໍ່? ດຽວໃຫ້ເພິ່ນຊິໃຫ້ເພິ່ນຂຸດ ຕືດ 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 ຈົນຮອດພຸ້ນແຫຼະ ຮອດເສົາ ຮອດຕົ້ນນັ້ນນະພຸ້ນ. ແຕ່ວ່າເຮັດແບບຈັ່ງຊີ້ເດີ ເຂົ້າໃຈບໍ່? ນີ້ລາວບ່າວຊິບອກກ່ອນ. ເພິ່ນຂຸດໄປຊີ້ເດີ. ນີ້ ນີ້ ເຮັດແບບນີ້ ນີ້ ເຮັດຄອງນະ ນີ້ເນາະ ເຮັດໄປຊີ້ເດີ. ຈືດ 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 ໄປຮອດ ໃຫ້ມັນຮອດພຸ້ນແຫຼະ. ແຕ່ວ່າບັດມື້ພໍ່ເຈົ້າວ່າງພຸ້ນແຫຼະ. ຕອນນີ້ຢ້ານພໍ່ເຈົ້າຍັງບໍ່ວ່າງເນາະ. ເຂົ້າຍັງມີກິນຢູ່ບໍ່ເຂົ້າ? ມີ ມີຢູ່. ມື້ນີ້ລະບ່າວເອົາເຂົ້າມາໃຫ້ເນາະ ກະສອບບັກໃຫຍ່. ເຮັດໄດ້ຊິໄປຫາມໄດ້ເຮົາບາດນີ້? ເຈົ້າຫາມໄດ້ຢູ່ບໍ່ເຂົ້າ? ຮະ? ຫາມບໍ່ໄດ້ ຫາມບໍ່ໄດ້ຊ້ຳ. ເຮັດຈັ່ງໃດລະບາດນີ້ພີ່ນ້ອງເອີຍເນາະ. ເຈົ້າຈັບກ້ອງໃຫ້ລະບ່າວໄດ້ບໍ່? ຊັ້ນເຈົ້າຈັບກ້ອງໃຫ້ລະບ່າວເດີ ໃຫ້ເຫັນໜ້າລະບ່າວເດີ ເຫັນຢູ່ບໍ່? ຍົກກ້ອງຂຶ້ນເນາະ. ພີ່ນ້ອງເອີຍ ສະບາຍດີ. ເອົາ ມາ ດຽວລະບ່າວຊິແບກເຂົ້າກ່ອນ. ມື້ນີ້ລະບ່າວມາກັບນ້ອງເຊີ ນ້ອງເຊີເພິ່ນນອນເດ້ພີ່ນ້ອງເອີຍ ຢູ່ໃນພຸ້ນເນາະ. ເອົາພີ້ເດີ. ກະສອບ ເຂົ້າກະສອບບັກໃຫຍ່. ນີ້ ນີ້ ຈັ່ງໃດເຮົາຊິແບກໄດ້ບາດນີ້? ແບກຊ່ອຍອ້າຍໄດ້ບໍ່? ບໍ່ໄດ້. ແລ້ວຊາດບາດນີ້ພີ່ນ້ອງເອີຍ. ເອົາມາ ດຽວເດີ. ນີ້ເນາະບາດນີ້ພີ່ນ້ອງເອີຍ. ເດີ ໂອ້ໂຫ ຫຼັງເກືອບຫັກ. ແຕ່ເກົ່າອັນພໍ່ເຈົ້າເອົາໄວ້ໃສເຂົ້າ? ເຮືອນຄົວບໍ່? ໄວ້ເຮືອນຄົວເນາະ. ມາ ຕາມລະຫວ່າງມາເດີ. ເດີ. ອໍ ໂທ້ ສອງບັກໃຫຍ່ ໃຫ້ພໍ່ເຈົ້າມາກິນເດີບັດນີ້ເດີ. ໂທ້ ມີໝູ່ຢູ່ບໍ່ ຢູ່ພີ້? ເພິ່ນຊື່ຫຍັງໝູ່ເຈົ້າ? ຮູ້ຈັກຊື່ເພິ່ນຢູ່ບໍ່? ແປ້ງ ແປ້ງ ໄອ້ເຄັກ ແລ້ວກະໄອ້ແມ່ນ. ເອົາ ນັ່ງລົງ ນັ່ງລົງກ່ອນ ນັ່ງລົງ ເມື່ອຍ ພີ່ນ້ອງເອີຍເນາະ. ມື້ໃດພໍ່ເຈົ້າຢຸດ? ບໍ່ຮູ້. ນອນກາງຄ່ຳກາງຄືນ ນອນຄົນລະຫ້ອງບໍ່ ຄືນອນນຳກັນ? ນອນຄົນລະຫ້ອງ. ຊຸມເຈົ້າສອງຄົນນອນຫ້ອງໜຶ່ງ ແມ່ກັບພໍ່ເຈົ້ານອນຫ້ອງໜຶ່ງບໍ່? ບາງເທື່ອຫຼ້າກໍໄປຫ້ອງແມ່ ເຂົາຢ້ານ. ຢ້ານບໍ່ຄັບ? ຢ້ານຫຍັງ? ຢ້ານຜີຫຼອກ. ຢ້ານຜີຫຼອກ. ໂອ້ຍ ໝໍນີ້ ມັນມືດເນາະ ແມ່ນບໍ່? ມີດອກໄຟດອກດຽວນັ້ນບໍ່? ມີແຕ່ກູ. ບໍ່ເປັນຫຍັງດອກເນາະ ບໍ່ມີດອກພີ່ນ້ອງເອີຍເນາະ ບໍ່ມີຜີບໍ່ມີຫຍັງດອກເນາະ ມີແຕ່ ໂອ້ ເນາະ ແປເປັນຄັກເກີດີເນາະ. ນີ້ພີ່ນ້ອງເອີຍ ຮົ້ວແຄ ດຽວຊິສັ່ງອັນນັ້ນມາຢູ່ດອກເດີ. ບອກພໍ່ເຈົ້າຊິສັ່ງເສົາມາໃຫ້ຢູ່ ແຕ່ວ່າຍັງໄປທາງອື່ນທາງໄກກ່ອນພີ່ນ້ອງເອີຍ ຊ່ວງນີ້. ເພິ່ນເອົາມາແຕ່ໃສ ກໍກ້ວຍນີ້ ກໍກ້ວຍມາແຕ່ໃສ? ກໍກ້ວຍໄປຕັດເອົາຢູ່ພຸ້ນ ເຂົາຖິ້ມ. ອໍ ເພິ່ນຖິ້ມໄດ້ໄປຂຸດເອົາມາປູກ. ໂອ້ ນີ້ງາມເດ້ນີ້ພີ່ນ້ອງເອີຍເນາະ. ໝາກກະແຕັບນະເບິດແລ້ວບໍ່ລູກຫຼ້າ? ຍັງຢູ່. ມັນມີແຕ່ໝາກກະແຕັບແກ່. ໂອ້ ພີ່ນ້ອງເອີຍ ມາເບິ່ງຢູ່ ຜັກຫຍັງແດ່ເຈົ້າ ອັນແມ່ເຈົ້າປູກນີ້ ລືມເບິ່ງເມື່ອກີ້ນີ້. ອັນນີ້ຜັກກາດຫຍັງຄຳ? ໂອ້ ເນາະ ງາມເດ້ພີ່ນ້ອງເອີຍເນາະ. ລາວເອົາຂີ້ຝຸ່ນມາແຕ່ໃສ? ລາວໄປຕັກເອົານາແມ່ປ້າວັນ. ນາອັນເຈົ້າຂອງທີ່ເພິ່ນນີ້ເນາະ. ໂອ້ ພີ່ນ້ອງເອີຍເນາະ ນີ້ ມັນກໍງາມເດ້ນີ້ ໄດ້ໃສ່ຝຸ່ນຄັກອີ່ຫຼີນີ້. ໂອ້ ອັນນີ້ຜັກຫອມປ້ອມ ຜັກກາດຫີນ ຜັກບຸ້ງ ອັນນັ້ນພີ່ນ້ອງເອີຍເນາະ ບົວ ມີຄົບເບິດບາດນີ້. ໂອ້ ຊິງຄົງຊິງໄຄ ໝາກຖົ່ວ ມັນກໍມີເນາະ. ບາດເຈົ້າອາບນ້ຳອາບຢູ່ໃສກະ? ຢູ່ຫ້ອງນ້ຳ ບາງເທື່ອກໍອາບຢູ່. ໄປອາບຢູ່ຫ້ອງນ້ຳພຸ້ນ. ຫິ້ວເຂົ້າໄປເນາະ. ໂອ້ ພີ່ນ້ອງເອີຍ ໜອງປາກະຍັງບໍ່ທັນໄດ້ກໍ່ອີ່ຫຍັງຊ້ຳເນາະ ພໍ່ເຈົ້າຍັງບໍ່ວ່າງຢູ່ພີ່ນ້ອງເອີຍ ລາວແລ່ນຫາເງິນເດ້ເນາະ. ບໍ່ຕິລາວແຫຼະພີ່ນ້ອງເອີຍເນາະ. ມາເບິ່ງຢູ່ ມາເບິ່ງຫ້ອງນ້ຳຢູ່ ມາເບິ່ງ. ຜູ້ໄກ່ຮ້ອງຍອດໆຢູ່ໄກແລ້ວພີ່ນ້ອງເອີຍ. ຈັກຄວາມເດ້ນີ້ພີ່ນ້ອງເອີຍເນາະ ພາກັນຫົດຜັກຫົດຫຍ້າຖ້າແມ່. ໄດ້ຍ້ອນຕົວະນີ້ ເປີດຢູ່ຫ້ອງນ້ຳເຈົ້າ ປຶບປັບ. ໂອ້ ມີຖັງບັກໃຫຍ່ສອງຖັງເນາະ ນ້ຳເຕັມແພ້ບໍ່? ໄດ້ຢູ່ເນາະ ຕັກນ້ຳຖ້າແມ່ເດີ. ອ້າຍ ພີ່ນ້ອງເອີຍ ນີ້ໝາກຕົງກະແຕັບເນາະ. ພີ່ນ້ອງເອີຍເນາະ ກະບໍ່ໄດ້ມາຢ້ຽມມາຢາມແຕ່ດົນ ມີມື້ນີ້ລະ ມີໂອກາດໄດ້ຜ່ານມາທາງນີ້ ກະເລີຍແວະເຂົ້າມາຢ້ຽມເບິ່ງເນາະ ກັບຄອບຄົວຂອງອ້າຍໝູ ຜູ້ທີ່ເພິ່ນມາຢູ່ໃໝ່ວ່າຊັ້ນຊະເນາະ. ໄປ ຍ່າງມາພີ້ລູກຫຼ້າ ຍ່າງມາພີ້. ຈື່ເຂດມັນເດີ ຈື່ເຂດແດນມັນນີ້ເນາະ ຢ້ານເພິ່ນຫຍັບເອົາໄດ້ບາດນີ້. ມັນຊິມີຫຼັກຢູ່ ຫຼັກຂາວໆເນາະ ຍິງໄປພຸ້ນແຫຼະ. ແລ້ວຈັ່ງວ່າກັນເລື່ອງອັນເຂດແດນຕົວນັ້ນເນາະ ພີ່ນ້ອງເນາະ. ໂອ້ຍ ລາວບ່າວກໍບໍ່ມີເງິນຊ້ຳບາດນີ້ ເຮັດຈັ່ງໃດຊິເອົາເງິນໃຫ້ເຈົ້າ ພໍໄດ້ຊື້ຂະໜົມຂະໜິມກິນນີ້ເນາະ. ເອົາ ປັນກັນເດີ ສອງອ້າຍນ້ອງເຈົ້າເດີ. ເອົາໄປຊື້ຂະໜົມກິນເດີ. ມີຮ້ານຂະໜົມຂາຍຢູ່ບໍ່ຢູ່ແຖວນີ້? ມີຢູ່ເນາະ. ພຸ້ນ ເຈົ້າເຮັດອີ່ໄດ້ໄປ ຍັງໄປຊື້ ຍ່າງ ເພື່ອຊິຮອດເນາະ. ເຈົ້າກໍຂີ່ລົດໂທ. ປາແດກແປ້ງນົວອອກໄປຊື້ຢູ່ນອກພຸ້ນເນາະ. ມື້ໜ້າມື້ໃນລາວບ່າວຊິມາຫາໃໝ່ອີກເດີ. ມື້ພໍ່ເຈົ້າຢູ່ກັນ ມື້ນີ້ພໍ່ເຈົ້າໄປຕັດອ້ອຍ ໂທຫາລາວກໍບໍ່ຮັບ ພີ່ນ້ອງເອີຍ ມັນບໍ່ມີສັນຍານເນາະ ເພິ່ນເຂົ້າປ່າແລ້ວວ່າຊັ້ນຊະ. ຄຳວ່າມື້ໃດພໍ່ເຈົ້າວ່າງ ໃຫ້ພໍ່ເຈົ້າຍ້ອມອີກເດີ ສີເດີ. ອັນນີ້ພໍ່ເຈົ້າຍ້ອມໜ້ອຍໜຶ່ງເນາະ ຍ້ອມສະເພາະໂຕອັນນັ້ນມັນຊື່ໆ ທາງຂ້າງລາວຍັງບໍ່ທັນໄດ້ຍ້ອມ ພີ່ນ້ອງ. ນີ້ລາວຍ້ອມໜ້ອຍໜຶ່ງ ໃຫ້ເພິ່ນຍ້ອມອີກບາດນີ້ເດີ ມັນຈະງາມເນາະ. ໂອ້ຍເນາະ ຕັ້ງແຕ່ມາເມືອຢ້ຽມ ປ້າຢູ່ບໍ່? ບໍ່ໄດ້ເມືອເລີຍ. ເອົາ ພຸ້ນແຫຼະເນາະ ຍາມໄຮ່ນຳນາ ຜູ້ໃດຈັ່ງເມືອລຳນາຊ່ອຍເພິ່ນເດີເນາະ. ອັນນີ້ຫົວແຄ ດຽວຈັ່ງວ່າກັນໃໝ່ອີກ ມື້ໜ້າມື້ໃນພຸ້ນແຫຼະລູກຫຼານເດີ. ໄປ ມື້ນີ້ລາວບ່າວລາກ່ອນເດີ. ຮູ້ຈັກລາວບ່າວຢູ່ບໍ່? ຮູ້ຈັກ. ລາວບ່າວຊື່ຫຍັງ? ບ່າວຈັນ. ຈັກກັນຢູ່ຕົວະຊັ້ນ ພີ່ນ້ອງເອີຍເນາະ. ບ່າວເລກັບບ່າວຫຼ້າເນາະ ນ້ອງເລກັບນ້ອງຫຼ້າເພິ່ນເດີນີ້ເດີ. ເອົາ ຮັກແພງກັນເດີພວກຫຼ້າເດີເນາະ ຢ່າຮ້າຍກັນເດີ ຢູ່ນຳກັນສອງອ້າຍນ້ອງເດີ. ມື້ນີ້ທາງລາວບ່າວໄປປະແລ້ວເດີ ສະບາຍດີເນາະ. ເຂົ້ານະເປັນຂອງທາງແມ່ວັນເພິ່ນເດີ ແມ່ຜູ້ທີ່ເພິ່ນເອົາດິນເອົາດອນນີ້ໃຫ້ເຈົ້ານີ້ແຫຼະເນາະ. ພໍ່ແມ່ເຈົ້າ ບອກພໍ່ແມ່ເຈົ້າເດີ ມື້ແລງເດີ. ເພິ່ນເອົາເຂົ້າມາໃຫ້ ແມ່ຮັກເພິ່ນເອົາເຂົ້າມາໃຫ້ຊະເດີ. ໂອເຄ ບາຍບາຍເນາະ ເມືອປະກ່ອນ ສະບາຍດີເນາະ. ເບິ່ງໄກ່ເດີ. ໂອ້ ພີ່ນ້ອງ ໄກ່ລາວຍັງເບິດຄູ່ໂຕ ບໍ່ມີໂຕຕາຍຈັກໂຕເນາະ. ເອົາ ກະຕິດຕາມເບິ່ງກັນໄປຍາວໆ ພີ່ນ້ອງເອີຍເນາະ. ກະເພິ່ນຄືຊິຢູ່ໄດ້ແລ້ວແຫຼະເນາະ ປັບເຂົ້າກັບຊາວບ້ານ ການໃຊ້ຊີວິດຂອງພວກເພິ່ນກະແບບລຽບງ່າຍເນາະ ຫາກິນຕາມຜັກຕາມໝີ່ ຕາມຮົ້ວຕາມສວນເນາະ. ກິນຫຍ້າກິນບຸ້ງ ກິນໜໍ່ໄມ້ໜໍ່ມັນເນາະ ຫາເອົາ ພີ່ນ້ອງເອີຍເນາະ. ແຖວນີ້ເປັນພື້ນທີ່ເສດຖະກິດຢູ່ເນາະ ໄດ້ອ້ອຍຫຼາຍ ອ້ອຍແລ້ວກະໄມ້ເນາະ. ຄັນເຮົາບໍ່ຕິງານ ຖ້າເຮົາບໍ່ເລືອກງານ ຖືວ່າຢູ່ໄດ້ສະບາຍ ພີ່ນ້ອງເອີຍ. ເນາະ ເອົາ ລ້ຽງໄກ່ເດີ ໃຫ້ມັນໄດ້ໄຂ່ຫຼາຍໆເດີ. ເອົາ ມື້ນີ້ກໍຂອບຄຸນຂອບຄຸນທາງແມ່ວັນສຸລິເພັດທີ່ຍັງບໍ່ຫຼົງບໍ່ລືມ ແລ້ວກໍຮັກແພງຄອບຄົວນີ້ ພີ່ນ້ອງເອີຍເນາະ. ຈຸດປະສົງມື້ນີ້ວາງແຜນໃຫ້ລາວຂຸດຄອງໃສ່ໄກ່ໃຫ້ເນາະ ແມ່ເພິ່ນວ່າຢາກຈ້າງທາງອ້າຍໂມ ເພາະລາວມີອາຊີບ ມີເງິນ ວ່າຊັ້ນຊະເນາະ. ເອົາ ຈັ່ງໃດກໍຕິດຕາມເບິ່ງມື້ໜ້າມື້ໃນ ເພິ່ນຊິເຂົ້າມາຫາເພິ່ນໃໝ່ອີກເນາະ. ມື້ນີ້ມາຢ້ຽມມາຢາມຖາມຂ່າວສ່ຳນີ້ກ່ອນ ພີ່ນ້ອງເອີຍເນາະ. ໄປແລ້ວເດີ ມື້ນີ້ສະບາຍດີ ສະຫວັດດີເດີ ໝົດສູ່ຄູ່ສູ່ຄົນເນາະ ເຈີກັນໃໝ່ ໄປພີ່ນ້ອງເນາະ. ເປັນຄອບຄົວໃໝ່ທີ່ມາຕັ້ງຫຼັກປັກຖານຢູ່ ກະຂໍໃຫ້ຢູ່ໄດ້ຕະຫຼອດປອດໄພ ພີ່ນ້ອງເອີຍເນາະ. ຢູ່ຄືບ້ານຄືເມືອງນີ້ແຫຼະ ວ່າຊັ້ນຊະເນາະ ຮັກສາຕົ້ນໄມ້ຕົ້ນໝີ່ ລ້ຽງໄກ່ລ້ຽງກາເນາະ ຊ່ອຍເຫຼືອຕົວເອງໄດ້ ວ່າຊັ້ນຊະ. ເອົາ ຈັ່ງໃດກະດີອົກດີໃຈນຳຄອບຄົວຂອງອ້າຍໝູ ພີ່ນ້ອງເນາະ. ໄປ.